ສຳພາດສະຫາຍ ມູນແກ້ວ ອໍລະບຸນ ອະດີດການນຳຂັ້ນສູງ ເນື່ອງໃນສະເຫຼີມສະຫຼອງ 3 ວັນປະຫວັດສາດ. ແຂວງວຽງຈັນ ໄດ້ຮ່ວມກັບຄະນະໂຄສະນາອົບຮົມສູນກາງພັກ ຈັດຕັ້ງພິທີສຳພາດອະດີດການນຳຂັ້ນສູງຂອງພັກ ກໍຄືຂອງແຂວງ ເພື່ອຫວນຄືນບົດຮຽນການນຳພາຂອງພັກ ດ້ານວຽກງານການເມືອງ, ແນວຄິດການສ້າງຕັ້ງວາລະສານຂອງພັກ, ວາລະສານອາລຸນໃໝ່ ແລະ ການນຳພາຂອງພັກຕິດພັນກັບການກໍ່ສ້າງພັກ ແລະ ການປົກຄອງຢູ່ແຂວງວຽງຈັນ ຂຶ້ນໃນວັນທີ 12 ມີນາ 2025 ທີ່ຫ້ອງວ່າການແຂວງວຽງຈັນ, ໂດຍມີສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍ ສາຄອນ ພົມມະລາດ ກຳມະການຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ພ້ອມດ້ວຍບັນດາສະຫາຍການນຳຈາກຄະນະໂຄສະນາອົບຮົມສູນກາງພັກ, ການນຳຂັ້ນແຂວງ, ບັນດາສະຫາຍອະດີດການນຳຂອງແຂວງວຽງຈັນເຂົ້າຮ່ວມ. ເປັນກຽດໃຫ້ສຳພາດໃນຄັ້ງນີ້ ໂດຍແມ່ນສະຫາຍ ມູນແກ້ວ ອໍລະບຸນ ອະດີດການນຳສູນກາງພັກ, ອະດີດຫົວໜ້າຄະນະໂຄສະນາອົບຮົມສູນກາງພັກ, ອະດີດບັນນາທິການໃຫຍ່ວາລະສານອາລຸນໃໝ່, ອະດີດເລຂາພັກແຂວງ, ອະດີດເຈົ້າແຂວງແຂວງວຽງຈັນ, ອະດີດລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ສະຫາຍ ຄຳພັນ ສິດທິດຳພາ ໄດ້ມີຄຳເຫັນຕໍ່ພິທີວ່າ, ການຈັດສຳພາດໃນຄັ້ງນີ້ເປັນໂອກາດທີ່ດີຈະໄດ້ຫວນຄືນມູນເຊື້ອຂອງພັກປະຊາຊົນປະຕິວັດລາວ, ໂດຍສະເພາະແມ່ນການເຄື່ອນໄຫວຂອງບັນພະບຸລຸດການນຳຮຸ່ນກ່ອນ, ທັງເປັນການສ້າງຂະບວນການສະເຫຼີມສະຫຼອງ 3 ວັນປະຫວັດສາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານຄົບຮອບ 105 ປີ ແລະ ການທົບທວນປະຫວັດຂອງວາລະສານອາລຸນໃໝ່, ຊຶ່ງສະຫາຍ ມູນແກ້ວ ອໍລະບຸນ ກໍເປັນການນຳໃນຂັ້ນບຸກເບີກຂອງແຂວງວຽງຈັນ. ສະຫາຍກໍໄດ້ໃຫ້ຄວາມເອົາໃຈໃສ່ຕໍ່ການຫວນຄືນມູນເຊື້ອຂອງພັກ ແລະ ແຂວງວຽງຈັນ ກໍເປັນເຈົ້າການໃນການຕ້ອນຮັບພົບປະກັບບັນດາອະດີດການນຳຂອງແຂວງວຽງຈັນ. ຖ້າເຮົາບໍ່ທົບທວນຫວນຄືນມູນເຊື້ອ, ບໍ່ຫວນຄືນປະຫວັດສາດ, ກໍອາດເຮັດໃຫ້ຄົນຮຸ່ນໃໝ່ລືມມູນເຊື້ອ, ຊຶ່ງຄົນຮຸ່ນໃໝ່ຍາມໃດກໍຕ້ອງຫວນຄືນມູນເຊື້ອ ແລະ ມູນເຊື້ອກໍຕ້ອງຕິດພັນກັບຄົນຮຸ່ນໃໝ່. ສະຫາຍ ສາຄອນ ພົມມະລາດ ກ່າວວ່າ, ສະຫາຍ ມູນແກ້ວ ອໍລະບຸນ ແມ່ນອະດີດພະນັກງານການນຳຂັ້ນສູງທີ່ມີບົດບາດສຳຄັນ, ມີປະສົບການໃນວຽກງານການເມືອງ, ແນວຄິດ, ທິດສະດີ ແລະ ວັດທະນະທຳມາຍາວນານ. ສະຫາຍເປັນໜຶ່ງໃນບັນດາຜູ້ກໍ່ຕັ້ງວາລະສານອາລຸນໃໝ່. ຍາມໃດເພິ່ນກໍມີຄວາມເປັນຫ່ວງເປັນໃຍ, ໃຫ້ຄວາມໃກ້ຊິດຕິດແທດ, ຊຸກຍູ້ແນະນຳ, ປະກອບສ່ວນຢ່າງຫ້າວຫັນໃນວຽກງານການເມືອງ, ແນວຄິດ ແລະ ວຽກງານວາລະສານອາລຸນໃໝ່. ພົ້ນເດັ່ນແມ່ນທ່ານໄດ້ມີບົດຂຽນລົງໃນວາລະສານຢ່າງເປັນປະຈຳ. ໃນວັນດຽວກັນ, ບັນດາສະຫາຍທີ່ເຂົ້າຮ່ວມພິທີຍັງໄດ້ໄປຢ້ຽມຊົມຫໍຊົມດາວທີ່ບ້ານຫ້ວຍໂຄ້ງ ເມືອງແກ້ວອຸດົມ ແຂວງວຽງຈັນ.